ຄັກໄດ໋ ເຮືອນພໍ່ໄດ໋ ມັນອຸດົມສົມບູນໄດ໋ ອັນຂອງແກ້ມຂອງກິນ. ໂດຍ ເປັນຈັ່ງໃດວ່າບາດແຜຄັນໃນແຂ້ງດີກວ່າ? ໂອ້ຍ ດີແລ້ວ ດີແລ້ວ ນີ້ໆ ຕົກເກັດມາແລ້ວນີ້. ໂດຍ ດີແລ້ວ ໂອ້ ນີ້ແຫຼະ ຂອບອົກຂອບໃຈນຳລູກນຳເຕົ້າຫຼາຍໆ ທີ່ຊື້ຢາຊື້ຢູກໃຫ້ ພາໄປກວດໂຮງໝໍນັ້ນ. ໂດຍ ໂດຍ. ພໍ່ນັ້ນກໍຕາມໃຈພໍ່ຢາກເຮັດນີ້ ບໍ່ແມ່ນເວົ້າດອກ ໄດ້ຄືນໜຶ່ງສາມເທື່ອແລ້ວຈັ່ງວ່າ. ເຂົາມາຄອມເມັນຢູ່ວິດີໂອນະ ເຂົາບອກວ່າພໍ່ຕູ້ຢ້ານບໍ່ມີວຽກບ້ານກາງຄືນ. ມັນບໍ່ແມ່ນ. ບໍ່ແມ່ນບໍ່? ບໍ່ແມ່ນເດັດຂາດ. ເດັກນ້ອຍ ພໍ່ເອົາເດັກນ້ອຍໝົດ ຜ່ານມານີ້ ແມ່ນເວົ້າ 15 ປີ 14 15 ປີໝົດ. ເມຍຜູ້ນີ້ແຮ່ງ 13 ປີນີ້. ໂດຍ. ກໍຍັງຈົນມີລູກມີເຕົ້າ. ນາງອ້ອຍເນາະ. ເອົ້າ. ນາງຫ້ວຍເທົ່າໃດວະ ຕອນເອົາທຳອິດນະ ນ້ອງໝວຍນີ້? 14 15. 14 15 ເນາະລາວ. ໂອ້. ຜູ້ຢູ່ເຊໂນກໍ 15. ຕອນເອົາທຳອິດຫະ? ເອີ ຜູ້ຢູ່ເຊໂນກໍແຮ່ງເຕັກ ຊ່ຳຂ້ອຍລ້ຽງເອົາໄດ໋. ອໍ. ບໍ່ເຄີຍຜ່ານຜູ້ຊາຍຈັກດີເລີຍ ສອງຄົນນີ້ຂ້ອຍບໍ່ຮູ້. ອັນເມຍຜູ້ທີໜຶ່ງອະເນາະ. ເອີ. 14 15 ຄືກັນນັ້ນກໍໄດ້. 14 15 ນີ້ ນອນນີ້ຈົນວ່າສາມຄືນພຸ້ນຈັ່ງໄດ້ນອນນຳມັນ. ຫ້ວຍ ແມ່ນຫຍັງອັນນີ້? ໃສ? ຄືສິ້ນນີ້. ໂອ້ຍ ສິ້ນນີ້ກໍສິ້ນ. ບໍ່ແມ່ນສິ້ນນ້ອງອ້ອຍບໍ່ນີ້? ແມ່ນແລ້ວ ສິ້ນນ້ອງອ້ອຍແລ້ວ. ຕັ້ງແຕ່ຄາວຍັງຢູ່ນຳກັນພຸ້ນບໍ່ນີ້? ເອີ ເອີ. ອໍ ພໍແຕ່ໄດ້ເບິ່ງອັນນີ້ແຫຼະ. ໂດຍ. ບໍ່ເຫັນໜ້າກໍເບິ່ງແຕ່ສິ້ນ. ໂອ້. ບັດຜູ້ນີ້ເພິ່ນ ຜ້າຖົງ. ກາບທັກທາຍສະບາຍດີ ສະຫວັດດີ ໃນຍາມບ່າຍເນາະ ຕອນນີ້ເວລາ 14 ໂມງ ເອີຍ 16 ໂມງ ຕອນນີ້ນະ ຢູ່ທີ່ເມືອງໄກສອນພົມວິຫານ ແຂວງສະຫວັນນະເຂດ. ລູກຊາຍກໍກຳລັງວ່າຈະເດີນທາງໄປພຸ້ນແຫຼະ ເຊໂປນ ພີ່ນ້ອງເອີຍ. ໄປ ໄປໂປນ ວ່າຈະໄປຫາພໍ່ເຖົ້າບຸນແກັບ ພີ່ນ້ອງເອີຍ. ກຳລັງແລ້ວເສັດສິ້ນພິທີສົ່ງອີ່ຫຍັງ ແຈກບຸນແຈກຫຍັງຫາພໍ່ເຖົ້າຫາພໍ່ຕາຮຽບຮ້ອຍແລ້ວ ກໍພໍດີເດີນທາງມາພີ້ 2 ອາທິດເຕັມໆ ພີ່ນ້ອງເອີຍ. ໄປຈຸກ ໂອ້ຍ ລູກຊາຍກະ ເດີນທາງເຂົ້າມາຮອດໝູ່ບ້ານຂອງພໍ່ຕູ້ປືນແກັບ. ອັນນີ້ກໍຄືເຮືອນນ້ອງໝວຍ ຫຼືວ່ານ້ອງຫວຍ ຫຼືວ່ານ້ອງໝວຍແຫຼະ ຄົນດຽວກັນພີ່ນ້ອງເອີຍ. ອະດີດເກົ່າພໍ່ຕູ້ປືນແກັບ ແລະທາງຫຼັງນັ້ນເຮືອນຂອງພໍ່ຕູ້ປືນແກັບ. ສ່ວນນີ້ກໍເຮືອນຄົວຂອງນ້ອງໝວຍ ຫຼືວ່າເຮືອນຂອງແມ່ເຖົ້າພໍ່ຕູ້ປືນແກັບແຫຼະ. ສະບາຍດີແມ່ເຖົ້າ. ສະບາຍດີ. ມາ ຫາກໍມາແຕ່ໃສນີ້ ຄືວ່າ? ມາແຕ່ສອນໂຮກ. ອໍ ມາແຕ່ສອນໂຮກ ໄດ້ຢູ່ບໍ່? ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ອໍ ໂດຍ ໂດຍ. ໄມ້ເຂົ້າພູແລ້ວ. ໂດຍ. ບ່າວລັດກະໄດ້ໝາກໄມ້ກັບປີ້ງປາມາຕ້ອນ ຜົນລະໄມ້. ຂອບໃຈ. ໂດຍ ໂດຍ ໂດຍ. ພໍ່ເຖົ້າໄປໃສ ພໍ່ເຖົ້າ ຄືບໍ່ເຫັນ? ລ້ຽງຄວາຍ. ລ້ຽງຄວາຍ. ເຂົາໄມ່ຢູ່ແລ້ວ ລ້ຽງຄວາຍ. ໂອ້. ໂຕສົ່ງຄືນເຂົາກໍບໍ່ສົ່ງຄືນ. ໂດຍ. ໃຫ້ສົ່ງຄືນເຂົາກໍບໍ່ສົ່ງ ຢາກລ້ຽງເອງ. ເອີ ມັນເສຍດາຍ ມັນວ່າເສຍດາຍ ສົ່ງຄືນ. ໂດຍ. ຂະຫຍັນຂະໜາດເນາະ. ເຮົາຈະຊ້ຳໂຕຄວາຍເຮົາເອງ. ໄປລ້ຽງທຸກມື້ຢູ່ປ່າພຸ້ນ. ເອີ. ທຸກມື້ ທຸກມື້. ໂອ້. ໄມ່ຢູ່ເລີຍ ຝົນຕົກກໍໄປ. ນ້ອງໝວຍໄປໃສ ນ້ອງໝວຍອະ? ຫວຍອະ? ຫວຍໄປດຳນາເຂົາ. ລາວໄປດຳນາ. ເອີ. ອໍ. ຍັງບໍ່ແລ້ວຢູ່ ຄືວ່າມື້ນັ້ນວ່າແລ້ວແລ້ວ. ແລ້ວແລ້ວ ຂອງເຮົາຍັງຊ່ອຍໝູ່. ໂດຍ ໂດຍ ໂດຍ. ອໍ ໄປຊ່ອຍເຂົາອີກເນາະ. ເອີ ຊ່ອຍເອີນ້ອງ. ໂດຍ. ມື້ໃດລາວເມືອໄທ ຍັງເຫິງບໍ່? ຈັກ. ໂດຍ. ໄດ້ຍິນຂ່າວວ່າມື້ນັ້ນວ່າຢາກເມືອແລ້ວ ວ່າຍັງຢູ່. ຍັງຢູ່ ຍັງໝູ່ບໍ່ໄດ້ແລ້ວ ແລ້ວມື້ນີ້ແຫຼະ. ໂດຍ. ຍັງຊ້ຳຕາເຮົາເມືອນີ້. ໂດຍ. ບໍ່ແມ່ນຢາກກັບໄປຄືນດີກັບພໍ່ຕູ້ປືນແກັບບໍ່ຈັກ ລາວບໍ່ເມືອຈັກເທື່ອເລີຍ. ຢາກກັບ. ຄັນເຂົາຢາກກັບ ອັນ ຄືນດີກັນນີ້ໃຫ້ເອົາບໍ່? ໃຫ້ເຂົາເອົາກັນບໍ່? ມັນມັກຈະຕາມມັນ ມັນບໍ່ມັກກະດຽດ ລູກເອີຍ ກະດຽດມັນບໍ່ເມົາເຫຼົ້າ ຢ່າເຮັດ ຢ່າເຮັດ. ໂດຍ. ໂອ້. ໂອ້ ຕອນນັ້ນໄຄເດ້ລູກເອີຍ. ໂດຍ. ຖ້າມັນເມົາຢູ່ຊ່ອງພໍ່ແມ່ມັນ ເອົາເນາະ. ເອີ. ໂດຍ. ເມົາເຫຼົ້າ ຕີເຮືອນຕີຊານ. ໂດຍ ໂດຍ. ເອີ ພໍ່ແມ່ກໍມັນບໍ່ໄດ້ຢັບເລີຍ. ໂອ້ ແຕ່ເກົ່າເນາະ. ຄົນເພີ້ເບິ່ງມັນເວົ້າແມ່ມັນນະ. ໂດຍ. ມັນເວົ້າຊາວກະລີ ອາເມລິກາທີ່ເຮົາເວົ້າ. ໂອ້. ໂດຍ. ເວົ້າແນວນີ້ລູກເອີຍ ເຈົ້າກໍຖືກ ເຈົ້າເຮົາໄມ່ຖືກນະ ຫູເຮົາ ເຮົາເວົ້າ. ໂດຍ. ເຈົ້າຢ່າເວົ້າ. ໂດຍ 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 ໂອເຄ ນັ້ນເດີແມ່ເດີ ຂອບໃຈ ຂອບໃຈ. ເອີ. ຊິໄປຫຼິ້ນນຳລາວກ່ອນ. ເອີ. ໄປຫາພໍ່ຕູ້ບຸນແກັບກ່ອນ ຢູ່ດີມີແຮງ. ລູກມັນກໍຢູ່ພຸ້ນໝົດມື້. ໂດຍ ໄປຫາພໍ່ຕູ້ບຸນແກັບກ່ອນບັດນີ້. ໂອ້ ເຮັດຫຍັງເດ້ພໍ່ຕູ້ບຸນແກັບເນາະ ມາແຕ່ລະເທື່ອເຫັນເຮັດຫັ້ນເຮັດນີ້ຕະຫຼອດ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ສະບາຍດີພໍ່ຕູ້. ໂອ້ຍ ສະບາຍດີ. ເຮັດຫຍັງຢູ່ນີ້? ໂອ້ຍ ຖາງຫຍ້າຖາງຍຸງແລ້ວ ມັນແປນຫົນທາງອັນນີ້ນະ ແປນຫູແປນຕາແລ້ວ. ໂດຍ ຢູ່ຊື່ໆ ເຮັດໄດ້ໃດ? ຢູ່ລ້າບໍ່ເປັນເນາະເຈົ້າເນາະ. ຢູ່ລ້າບໍ່ເປັນ. ໂອ້ ເນາະ ດຸໝັ່ນຂະຫຍັນພຽນຂະໜາດປານນັ້ນ ນ້ອງອ້ອຍກັບນ້ອງໝວຍປະເສີຍ. ບໍ່ແມ່ນ ນ້ອງໝວຍນີ້ຈະປະລາວເນາະ ແຕ່ນ້ອງອ້ອຍນີ້ມາປະເຈົ້າ. ປານນັ້ນນ້ອງອ້ອຍນີ້ຍັງປະເສີຍເນາະ ເຈົ້າກໍດຸໝັ່ນປານນີ້. ພໍ່ຕູ້ນີ້ ເປັນນຳວາດສະໜານີ້ຫວາ. ໂດຍ ໂດຍ ໂຕນັ້ນແມ່ນຫຍັງໂຕນັ້ນນະ ຄືບໍ່ຖາງໂຕນັ້ນ ຈົ່ງໄວ້ຫຍັງ? ໃສ? ອັນນັ້ນນະ ເປັນຮົ່ມຢູ່. ຜັກກະໂດນໄດ້ກິນກັບອັນລາບງົວລາບຄວາຍໄດ້ນີ້ໄດ໋. ໂອ້ ຄັນຖາງກໍຊິຖາງແຕ່ຕົ້ນນອກມັນນີ້ແຫຼະ. ໂອ້ ຄັກເນາະ ຜັກກະໂດນນີ້ໆໆ. ໂອ້ຍ ອຸດົມສົມບູນຕົວະນີ້ ມີຜັກທຳມະຊາດ ເກີດທຳມະຊາດບໍ່ພໍ່ຕູ້ນີ້? ທຳມະຊາດ ໃຜຊິໄປປູກມັນຜັກກະໂດນນະ. ໂອ້ ຄັກໆໆ ນີ້ມີລາບມີກ້ອຍນີ້ ກະໂດນນ້ຳ ອັນນີ້ບໍ່ ເອີ້ນກະໂດນນ້ຳມາ. ແມ່ນລະ ໂຕນີ້ເນາະ. ໂອ້ ຄັກໆໆ ອັນນີ້ມັນແກ່ແລ້ວນີ້ ມັນດົນແລ້ວນີ້. ໂດຍ ໂດຍ ມັນຂຶ້ນໃໝ່ໆ ອັນໂທຂະໜາດ. ໂອ້ ຄັກໄດ໋ ເຮືອນພໍ່ໄດ໋ ມັນອຸດົມສົມບູນໄດ໋ ອັນຂອງແກ້ມຂອງ ກິນ. ໂດຍ ໂດຍ ເປັນຈັ່ງໃດວ່າບາດແຜຄັນໃນແຂ້ງດີກວ່າ? ໂອ້ຍ ດີແລ້ວ ດີແລ້ວ ນີ້ໆໆ ຕົກເກັດມາແລ້ວນີ້. ໂດຍ ດີແລ້ວ ໂອ້ ນີ້ແຫຼະ ຂອບອົກຂອບໃຈນຳລູກນຳເຕົ້າຫຼາຍໆ ທີ່ຊື້ຢາຊື້ຢູກໃຫ້ ພາໄປກວດໂຮງໝໍນັ້ນ. ໂດຍ ໂດຍ ໂອ້ ບໍ່ໄດ້ລູກໄດ້ເຕົ້ານີ້ກໍພໍກັນ. ໄດ້ຫຍັງກິນແລງມື້ນີ້? ໂອ້ຍ ກິນແລງນີ້ກະບໍ່ມີຫຍັງແລ້ວ. ໂດຍ ໂດຍ ໂອ້ ໄດ້ ກິນແຕ່ຜັກແຕ່ຫຍັງ ໄດ້ປີ້ງປາ ປີ້ງປາຄືເກົ່າເດ້ມື້ນີ້ ໄດ້ກັບບັກງອກນັ້ນແຫຼະ. ໂອ້ ສາທຸ ຈັກຊິຊື້ຫຍັງມາຕ້ອນມາຝາກ ກໍບໍ່ມີນະ ມາເລື້ອຍໆ ມັນກະບໍ່ຊ່າງຊິວ່າແຫຼະ ພໍ່ນີ້ກໍໄດ້ ມາກິນແຕ່ຂອງລູກຂອງເຕົ້າເລີຍ. ຄັນຊິຊື້ແນວໝັກແນວດອງ ແນວນັ້ນກໍຢ້ານຜິດ ບໍ່ໄດ້ໃດ ຂອງດອງ ຢ້ານໝໍເພິ່ນໃຫ້ຄະລຳນີ້ ມາໃຫ້ກິນທົ່ວທີບ ຂອງດອງນີ້. ໂດຍ ຂອງດອງ ປາແດກ. ໂດຍ ບໍ່ໃຫ້ກິນເດັດຂາດ. ໂອ້ ໝໍບອກມື້ນັ້ນເນາະ. ບອກແບບນັ້ນແຫຼະມື້ນັ້ນ. ໂດຍ ຄັກຢູ່ ຄຸ້ມຄ່າຢູ່ຢາມື້ນັ້ນເນາະ. ຄຸ້ມຄ່າ ໃຊ້ແຕ່ມື້ດຽວແຫ້ງໂລດ. ໂອ້ ທັງກິນທັງທາເດ້. ໂດຍ ໂດຍ ທັງກິນທັງທາເນາະ. ຄັກເລີຍ ວ່າຄຸ້ມຄ່າຢູ່ ເສຍເງິນກໍເນາະ ເຮົາດີເນາະ. ຫາຍດີ ສີ່ຫ້າມື້ກໍ ເສຍເງິນລູກເງິນເຕົ້າ 250,000 ພຸ້ນ ກໍບໍ່ດີ. ໂອ້ ຕາຍ ບໍ່ເປັນຫຍັງ ບ່າວລັດດີໃຈເຈົ້າດີ. ດີແລ້ວ ເຈົ້າຫາຍດີແລ້ວ ຫາຍດີຫາຍຂາດແລ້ວ ບ່າວລັດດີໃຈແລ້ວ. ບ່າວລັດເຫັນນັ້ນ ພໍ່ຕູ້ບຶດແກັບປ່ວຍມື້ນັ້ນ ຄັນເກົາ ເກົາຍອກໆ ໂອ້ ອຸກໃຈຕາງໂລດ. ເກົາເປັນຕຸ່ມພົດຂຶ້ນມາ ເກົາແລ້ວເປື່ອຍເລີຍ. ໂດຍ ເປື່ອຍຄັນ. ໂອ້ ເປື່ອຍແລ້ວເຈັບບາດນີ້ ຄັນບ່ອນໃໝ່ໄປ ເກົາບ່ອນໃໝ່ ລາມໄປເລື້ອຍໆ ຫ້ວຍ ບໍ່ໄດ້ບາດນີ້. ໂອ້ ນີ້ເຊົາແລ້ວນີ້. ໂດຍ ເຫັນບໍ່ ໄດ້ມື້ທີສອງແລ້ວໃສ່ຢາ ຫາກໍສອງມື້ນີ້ ບໍ່ທັນໝົດຊ້ຳມື້ນີ້. ໂດຍ ໃສ່ແຕ່ມື້ວານນີ້. ໂດຍ ໄຄແນ່ບາດນີ້ເນາະ. ມາພໍ່ກໍເຮັດໂລດໄດ໋ ຫັກຕັບໂລດໄດ໋. ຫັກຕັບໂລດແມ່ນບໍ່? ອ້າວ ໂຕນັ້ນເພິ່ນບອກໃຫ້ຫັກເດ້ ເອົາໂຕນ້ຳໂຕນັ້ນລ້າງ. ໂດຍ ຫັກບໍ່ພົດເວີຍ. ບໍ່ພົດເນາະ. ບໍ່ພົດ ຈົນຄືນ້ຳລ້າງບາດ ພົດຈວດຈວດຄັກ. ໂອ້ ສຳລີຕອກໂລດບາດນີ້ເນາະ. ຫຼັງຈາກລ້າງແລ້ວ ມັນສະອາດ ມັນເອີ້ນວ່າມັນອະເຊື້ອແລ້ວ ເຮົາກໍເອົາຊິມາລີເຊັດໆ ໃຫ້ມັນແຫ້ງ. ໂດຍ ຈັ່ງທາໄດ້ ເພິ່ນເວົ້າເດ້. ໂອ້ ປັດຈຸບັນເຮົາຈື່ຢູ່. ໂດຍ ກໍມັນແຫ້ງໄວ. ໂດຍ ຖືກສູດຕຳ ຖືກຕຳລາເພິ່ນບອກ. ໂດຍ ກິນພ້ອມບາດນີ້ ກິນພ້ອມເນາະ. ມີຢາເມັດ ມັນມີສອງຊຸດເດ້ ຢາເມັດເນາະ ຊຸດເມັດນ້ອຍໆຫັ້ນ ເພິ່ນໃຫ້ກິນເຊົ້າແລງ ເມັດນ້ອຍມັນແຮງເດ້. ໂດຍ ອັນໂຕເມັດໃຫຍ່ໆຫັ້ນນະ ຄືຊິແມ່ນຢາຕ້ານເຊື້ອ ເພິ່ນໃຫ້ກິນເຊົ້າ ທ່ຽງ ແລງ. ໂດຍ ເທື່ອລະສອງເມັດ ພໍຈື່ຢູ່. ໂອ້ ກິນໄປຕາມນັ້ນ. ປົກກະຕິແມ່ນບໍ່? ກິນປົກກະຕິຢູ່. ປົກກະຕິ ຕາມໝໍສັ່ງ. ມື້ນີ້ກິນແລ້ວ ມື້ນີ້ຍັງຕອນແລງອີກນີ້ ກິນເຂົ້າກິນນ້ຳແລ້ວ. ກິນ ອໍ ພໍດີກິນຕາມໝໍສັ່ງ ຮັກສາຕາມໝໍສັ່ງ. ອັນນັ້ນຊິກິນໃຫ້ມັນໝົດພຸ້ນເດ້ ເພາະວ່າຍັງຢູ່ຢາປະມານມື້ໜຶ່ງພຸ້ນແຫຼະ ກິນຈັ່ງໝົດ ມື້ອື່ນພຸ້ນແຫຼະ. ໂອ້ ພໍດີຊະເນາະ ຕາມໝໍສັ່ງວ່າຊັ້ນເນາະ. ມັນດີແລ້ວ ພໍດີ ອັນນັ້ນເອີ້ນວ່າລ້າງມັນນະ ເອີ້ນວ່າລ້າງນະ ມັນດີແລ້ວກິນລົງໄປ ກິນໃຫ້ຕັດເລີຍ. ລ້າງ ຕັດອອກເລີຍ ລ້າງເລີຍ ຕັດເລີຍ. ເພິ່ນຮ້ອງວ່າ ຝ່າຍໄສຍະສາດເຂົາວ່າຕັດຫັ້ນແຫຼະ. ອໍ ເປັນເຍົາເປັນຫຍັງຫັ້ນ. ໂດຍ ດີແລ້ວ ຫຼັງຈາກປົວແລ້ວກໍດີ ເຍົາຕັດ. ໂອ້ ບ່າວລັດກໍດີໃຈແລ້ວ. ດີໃຈແລ້ວ ດີໃຈນຳເຈົ້າແລ້ວພໍ່ຕູ້ເອີຍ ເຈົ້າຫາຍດີ. ເຫັນມື້ນັ້ນ ໂອ້ຍ ຕົກໃຈຕ່າງ ອຸກໃຈຕ່າງ ຢ້ານເປັນລາຍຕ່າງ. ຈັກເປັນໄດ້ແລ້ວ ເງິນຄຳກໍບໍ່ມີ. ອຸກໃຈແທນມື້ນັ້ນ ຢ້ານເປັນລາຍຕ່າງ ເມຍກໍປະ ເປັນໂລກຮ້າຍເຂົ້າມາ ແລ້ວເປັນນັ້ນເປັນນີ້ ໂອ້ຍ ພໍແຮງແລ້ວ. ພໍຄິດນີ້ແມ່ນວ່າ ຫ້ວຍ ມັນໝົດທາງແລ້ວ ມີຊິຕົ້ມນ້ຳຮ້ອນເດ້ບັດນີ້ ລ້າງ. ໂອ້ ມັນມີອັນນັ້ນ ບ່າວລັດກໍລືມບອກໄປ. ມີ FC ທ່ານໜຶ່ງຄອມເມັນມາບອກວ່າ ໃບ ໃບຫຍັງ? ໃບໜາດຫັ້ນນະ ພາສາບ້ານເຮົາໃບໜາດຫັ້ນນະ. ໂອ້ ຮູ້ຈັກໃບໜາດ ຮູ້ຈັກ. ແລ້ວຕົ້ມ ລາວວ່າ. ນີ້ໆໆ ແມ່ນລະ. ແມ່ນໆໆ ນີ້ແຫຼະ. ແມ່ນລະ ນີ້ໆ ໃບໜາດ ໃບໜາດນີ້ແຫຼະ. ມີຫຼາຍ ນີ້ໃບໜາດ ໃບໜາດ ຕົ້ມບໍ່? ເຮັດແນວໃດ? ຕົ້ມພຸ້ນນະ. ຕົ້ມກິນບໍ່? ຕົ້ມ ຂ້ຽວ ຂ້ຽວແລ້ວກໍ ບໍ່ ລ້າງບໍ່? ຕົ້ມຂ້ຽວ ຕົ້ມໃຫ້ມັນເດືອດຫັ້ນແຫຼະ ລະເອົາມາລ້າງ ຫຼືວ່າອາບເລີຍກໍໄດ້. ຖືວ່າກິນເລີຍເນາະ. ກໍເອົາມາລ້າງ ມື້ໜຶ່ງປະມານສາມສີ່ເທື່ອພຸ້ນເນາະ. ເອົາເທື່ອໜ້າກ່ອນ ເທື່ອໜ້າກ່ອນ ເພາະວ່າລອບນີ້ມັນຊິຫາຍຂາດແລ້ວເດ້. ມັນດີນຳຢາຫຼວງແລ້ວ ກິນນຳຢາຫຼວງແລ້ວ ລອບໜ້າກ່ອນ. ໂດຍ ປະຕິບັດຕາມ FC ບອກ. ໂດຍ ເຮົາຈະບໍ່ໄດ້ເສຍເງິນລອບໜ້າ. ບໍ່ເສຍເງິນເສຍຄຳ. ໂດຍ ແມ່ນແຫຼະ ຖ້າມີ ຂໍຢ່າມີ. ເຈົ້າ ເຈົ້າ. ຂໍຢ່າໄດ້ມີ ຂໍແຕ່ຢ່າໃຫ້ເປັນຕື່ມລະພໍ. ຄັນວ່າສົມມຸດວ່ານະ ສົມມຸດວ່າມີເນາະ ສົມມຸດມີກໍຕົ້ມຕົວນີ້ໂລດ ຟາດໂລດ. ມັນເປັນ ມັນທໍລະມານ ບໍ່ໄດ້ໄປຫາກິນໄປສັງ ບໍ່ໄດ້ກິນໄປສັງນີ້ແຕ່ລະມື້. ໂດຍ ກິນແຕ່ຜັກມັນຕົ້ນບໍ່ໄດ້ເດ້. ໂດຍ ໂດຍ. ມັນຜັກມັນຕົ້ນນີ້ພໍໄດ້ກິນດອກນີ້ ແບບນີ້ ປົງເລີຍເດ້ນີ້ ເລັມເອົາ. ໂດຍ. ສີ່ຫ້າຍອດກໍອີ່ມແລ້ວ. ເອົາ ບາດນີ້ໄດ້ສົມມາພາຄວນແລ້ວ ເຊີນລູກຂຶ້ນໄປຫຼິ້ນເຮືອນຫຼິ້ນຊານຈັກບາດເນາະ. ໂດຍ ໂດຍ ໂດຍ. ໄປ ໄປ ເຊີນ ເຊີນ. ໂອ້ ໄປ ໄປ ຂຶ້ນເບິ່ງເຮືອນເບິ່ງຊານເບິ່ງຫຼິ້ນ ມາແຕ່ລະເທື່ອບໍ່ສູ້ໄດ້ມີໂອກາດຂຶ້ນຫຼິ້ນເຮືອນ ຂຶ້ນໄປຫຼິ້ນເຮືອນເພິ່ນກ່ອນຈັກບາດ. ເຈົ້າ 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 ເອົາ ມາ ເຮືອນກໍແບບນີ້ແຫຼະ ຫຳເອີຍ. ຄືເກົ່າ ຈັກມັນຊິຫັກມື້ໃດບໍ່ຮູ້. ຄືເກົ່າເນາະ. ຄືເກົ່າ ບໍ່ຫັກດອກ ງ່າຍດອກ. ຢ່າແລ້ວ ເປັນເຮືອນເຂົາ. ນີ້ ບໍ່ແມ່ນເຮືອນເຮົາເດ້ນີ້ ແມ່ນບໍ່? ນັ່ງນີ້ບໍ່ ຫຼືນັ່ງນັ້ນ ນັ່ງພຸ້ນບໍ່ ຕົ້ນນັ້ນ. ແລ້ວແຕ່ພໍ່ຕູ້ ນັ່ງຢູ່ໃສກໍໄດ້. ເອົາ ສາດໄປແລ້ວເວີຍ ຊັ້ນນະ. ນັ່ງສາດບໍ່? ສາດໄປແລ້ວ ເອົາ ນີ້ ສາດກໍໄດ້. ມາ ມາ ສາດ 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 ນີ້ ມັນຈະມືດຕິ ບໍ່ມືດບໍ່? ມືດບໍ່? ຄັນມືດໄດ້ນັ່ງພຸ້ນເຮົາ. ມັນຍັງມືດ. ມືດ ເອົາ ເອົາ. ໂດຍ ນັ່ງພີ້ກໍໄດ້. ນີ້ ນັ່ງນີ້ ດຽວໆ ບາດນີ້ພໍ່ໃຫ້ເຊີນກິນນ້ຳກິນໃນໄດ້ນີ້ເດ້. ໂດຍ ໂດຍ ໂອ້ ນ້ຳໃນເດີນີ້. ໂອ້ຍ ກິນນ້ຳຫົວເສືອບໍ່ນີ້? ບໍ່ແມ່ນ ພໍ່ຕົ້ມແລ້ວ. ອໍ ນ້ຳຕົ້ມ. ນ້ຳຢູ່ພຸ້ນແຫຼະ ຢູ່ອັນນັ້ນນະ ບ່ອນໄທບ້ານກິນພຸ້ນແຫຼະ ນ້ຳທໍ່ພຸ້ນແຫຼະ. ເອົາມາລະຕົ້ມ ເອົາມາລະຕົ້ມກ່ອນ. ມັນເດ້ ພໍ່ຕົ້ມຕະຫຼອດເດ້ ຕົ້ມກິນ. ໂດຍ ອໍ ນັ້ນແຫຼະ. ໂດຍ ຢູ່ຜູ້ດຽວຮັກສາສຸຂະພາບນີ້ແຫຼະ. ດີ ດີ ດີ. ຖ້າມັນເຈັບມັນເປັນເລື້ອຍໆນີ້ ໃຜເບິ່ງເຮົາ? ແມ່ນແຫຼະ. ລູກກໍຍັງນ້ອຍ ບໍ່ຊິເບິ່ງໄດ້. ໂດຍ. ໃຊ່ ແມ່ເຖົ້ານີ້ ແມ່ເຖົ້າເກົ່ານີ້ກໍຊິຊ່ຳໃດ ເພິ່ນກໍຫຼາຍວຽກຫຼາຍງານ ເນາະ. ຄືມື້ນັ້ນແມງງອດຕອດພໍ່ແລ້ວກາງຄືນນັ້ນ. ເອົ້າ. ຄັນຂີ້ໂຄ່ງເຈັບຢູ່ຜູ້ດຽວແນ່. ໂອ້. ຮັກເຊົາເອງ ມັນຢູ່ນຳເສື້ອເດ້ເນາະ ຈັບເສື້ອມາເຮັດນີ້ ຫ້ອຍປະ. ອໍ ໂອ້ ຍັງມີແມງງອດຢູ່ແຖວນີ້ເນາະ. ໂອ້ຍ ຫຼາຍແມງງອດບ້ານອັນນີ້. ເອົາແຫຼະ. ຂີ້ເຂັບພັດບໍ່ປານໃດ ບໍ່ຊູມີ ແຕ່ແມງງອດຫຼາຍເນາະ. ລະວັງໂລດ. ໂອ້. ເຈົ້າຊິໄປອອກແຮງງານນີ້ ເສື້ອເຈົ້າລະວັງໂລດ ເຈົ້າຕ້ອງສັ່ນ ບໍ່ສັ່ນແລ້ວມັນເຮັດຍາກ ແຂນແນ່ ແຕ່ວ່າມັນບໍ່ເຈັບປານໃດຕອນນີ້ ຕອນຍັງໜຸ່ມແລ້ວພໍ່ຈົນໄຫ້ເດ້. ໂອ້. ດຽວນີ້ບໍ່ເຈັບປານໃດ ຊ່ຳກົວມັນລີ້ນໜ້ອຍໜຶ່ງ. ໂດຍ. ດຽວມັນກໍເຊົາ. ໂດຍ ແມງງອດ ແມງງອດແຖວນີ້ລະ ມັນເປັນສະໄຕແມງງອດປ່າເນາະ. ແມງງອດປ່າແຫຼະ. ນັ້ນລະພິດຮ້າຍແຮງເດ້ ພິດແມງງອດປ່າຢາກຮ້າຍແຮງ ຢາກເຈັບ. ຫຍັບ ບໍ່ເຫັນ ໄວແທ້ແລ້ວ ມັນ ຄັນມັນໄດ້ຕອດແລ້ວ ມັນພ້າວປົບໄວຂະໜາດ ທຸ່ງເສື້ອນັ້ນນີ້ເປະລົງຫັ້ນ. ໂອ້ ໂອ້ ຢຽບເລີຍ. ແມ່ໄຂ່ຈະບໍ່ຈັກ. ບໍ່ ບໍ່ ບໍ່ໄຂ່. ບໍ່ໄຂ່ເນາະ. ບໍ່ແມ່ນແມ່ໄຂ່. ຄັນແມ່ໄຂ່ແຮງພິດມັນຂະໜາດເລີຍ. ເຈັບບໍ່? ເຈັບແຫຼະ. ເຈັບແລ້ວ ບໍ່ທັນ ໂຕແມ່ໄຂ່ບໍ່ທັນເຄີຍເຫັນຕອດຈັກເທື່ອນະ. ບ່າວລັດກັບ ສະໄໝນີ້ກໍບໍ່ປານໃດເດ້ ຕົກມາຍຸກນີ້ແຫຼະ ບໍ່ເຈັບປານໃດ ເຈັບຢູ່ ຫາກບໍ່ແຮງສ່ຳແຕ່ເກົ່າ. ໂອ້ ແຕ່ເກົ່າເຈັບຂະໜາດ ແຕ່ເກົ່າ. ເຈັບຢ່າງໜ້ອຍ ບໍ່ແມ່ນເວົ້າດອກ ໝົດມື້ໂລດ 24 ຊົ່ວໂມງໂລດ. ໂອ້. ດຽວນີ້ ໂອ້ຍ ຊິລື່ນ ຊິລື່ນ ໝຸດລີດໜ້ອຍໜຶ່ງ ພໍຄັນຂີ້ໂຄ່ງເຕີບແລ້ວ. ແຕ່ວ່າດຽວນີ້ຍັງຕໍ່ເຈັບຄືເກົ່າ ຕໍ່ ພິດ ໂອ້ ໂຫດຂະໜາດ. ຕໍ່ນີ້ບໍ່ເລືອກຄົນ ເຈັບໝົດທຸກຄົນ. ຕອດຍາມໃດກໍເຈັບຍາມນັ້ນ ຕໍ່ນີ້ ໂອ້ ສົມຄວນ. ພິດມັນໂຫດໄດ໋ ເຜິ້ງນີ້ກໍຍັງບໍ່ເຈັບເທົ່າຕໍ່. ຕົວເຜິ້ງ ມີແຕ່ໄຂ້ ມີແຕ່ໄຂ້ ມີແຕ່ບວມ. ສົມມຸດຕອດໜ້າກໍໜ້າໄຂ້ໜ້າບວມຊື່. ຕໍ່ນີ້ເບິ່ງ ພິດແຮງອີ່ຫຼີຕໍ່ນີ້. ໂດຍ ໃຜນອນ ອີຫຼ້າບໍ່? ອີຫຼ້ອຍເນາະ. ອີຫຼ້າ ມານອນຫຼິ້ນນຳພໍ່. ໂອ້ ໄດ້ລູກສາວແລ້ວ ມານອນຫຼິ້ນກາງເວັນເນາະ. ເຮັດຫຍັງລູກນະ? ກາງຄືນລະບໍ່ໄດ້ນອນນຳບໍ່? ບໍ່ ມັນບໍ່ມານອນກາງຄືນ. ບໍ່ມາເນາະ. ຢາກໃຫ້ມັນມານອນນຳກໍບໍ່ມາ. ມີແຕ່ເມືອນອນນຳແມ່ກາງຄືນ. ນອນນຳແມ່ມັນ ນອນນຳຍາໆມັນ ແມ່ເຖົ້າ. ນອນນຳແມ່ເຖົ້າ. ແມ່ບໍ່ຢູ່ ນອນນຳຍາ. ກາງເວັນນະມານອນຫຼິ້ນຢູ່ນີ້ ຢ້ານພໍ່ເຫງົາເນາະ. ເຂົາໃຫ້ເມືອຢູ່ເດ້ ອາຍະມາເດ້. ໂດຍ. ກໍຍັງບໍ່ເມືອ ແຕ່ເກົ່າອາຍະມາ. ຄັກແລ້ວ ເຮືອນນ້ອງບໍ່ໄດ້ຮົ່ວເລີຍແມ່ນບໍ່? ບໍ່ ນອນສະບາຍແລ້ວ. ວ່າ ຄັກແລ້ວເນາະ. ຮົ່ວກໍຮົ່ວແຖວນີ້ກໍຢ່າມັນ. ມີແຕ່ແຖວນີ້ບໍ່ຮົ່ວ ຢ່າມັນເນາະ. ມີບ່ອນໜຶ່ງຢູ່ແຄມຜ່ານ ບ່ອນໜຶ່ງຢ່າມັນດອກ ຂີ້ຄ້ານຂຶ້ນ. ໂອ້. ໄປຢຽບມັນແລ້ວມັນສັງກະສີບາງ ມັນຊິໂລະ. ໂດຍ. ມັນບໍ່ຮົ່ວບ່ອນເຮົາສຳຄັນນັ້ນແຫຼະ ພໍແລ້ວ. ໂດຍ. ແລ້ວນອນສະບາຍດຽວນີ້. ເຮືອນ ເປັນລົມເປັນຫຍັງກໍນອນສະບາຍແລ້ວ. ມີແຕ່ເຮືອນນີ້ແຫຼະ ນິ່ງຫຍດໆ ນິ່ງຫຍົດໆເນາະ. ຢ້ານແຕ່ມັນລົງ ລົງຍາມໃດບໍ່ຮູ້ ຢ່າມັນດອກ. ເຮືອນຫຼືວ່າກະທ່ອມທຳໃຈ? ກະທ່ອມ ບໍ່ແມ່ນເຮືອນດອກ. ກະທ່ອມທຳໃຈແລ້ວ ດຽວນີ້ເຂົາເອີ້ນວ່າ. ແຕ່ກ່ອນເຄີຍຢູ່ນຳກັນສອງຄົນກໍຕີງຍຸດໆ ແລະ ເຮືອນເນາະ ຍາມກາງຄືນມາ ຕີງຕະຫຼອດແຫຼະ. ຕີງຈຳເປັນແລ້ວເວີຍ. ໂດຍ ຂໍໂທດນຳ ເວົ້າຂໍໂທດນຳ ພໍ່ເຖົ້າ ຂໍອະນຸຍາດ ແລ້ວກໍຂໍໂທດນຳ FC ທຸກຄົນ. ແຕ່ລະຄືນນີ້ປະມານເທົ່າໃດໄດ້ຈັກເທື່ອ ກະເບິ່ງ. ໂອ້ຍ ຖາມຮອດຂະໜາດນັ້ນ ພໍ່ນັ້ນກໍຕາມໃຈພໍ່ຢາກເຮັດນີ້ ບໍ່ແມ່ນເວົ້າດອກ ໄດ້ຄືນໜຶ່ງສາມເທື່ອ ສອງສາມເທື່ອ ສ່ຳນັ້ນນີ້ເນາະ. ແຕ່ວ່າພໍ່ຄິດແນວນີ້ ໂດຍ ອັນໜຶ່ງມານີ້ຮັກສາສຸຂະພາບເມຍແດ່ ອັນສອງມາຮັກສາສຸຂະພາບພໍ່ແດ່ ຂອງເຮົາເອງເນາະ. ຂອງເຮົາເອງ ຍາມໃດກິນຍາມໃດກໍກິນໄດ້ ໂດຍ ຊິນອນນຳຍາມໃດກໍນອນໄດ້ ນຳເມຍເຮົາ ວ່າກາງເວັນກາງຄືນ. ໂດຍ ແລ້ວພໍ່ຄິດແນວນັ້ນ. ໂດຍ ແຕ່ວ່າກໍບາງເທື່ອກໍຄືນໜຶ່ງສອງຄືນກໍແກະໃຫ້ເຂົາ ເທື່ອໜຶ່ງ. ເທື່ອໜຶ່ງສອງເທື່ອ ບາງເທື່ອກໍແນວນັ້ນໄປໄດ້ພໍໄດ້ ແຕ່ວ່າບໍ່ໄດ້ຂາດ. ເຂົາເວົ້າເລື່ອງເຮັດຫັ້ນ ເຂົາເວົ້າເລື່ອງ ຂາດດົນນະບໍ່ໄດ້ຂາດແມ່ນບໍ່? ບໍ່ແລະ ເພິ່ນຊິໄປຂາດດົນກໍຂາດດົນກໍຂາດບໍ່ໄດ້ຄືກັນແຫຼະ ບໍ່ແມ່ນເວົ້າດອກ. ໂດຍ ວ່າຜູ້ນ້ອຍຜູ້ໃຫຍ່ແຫຼະ ເນາະ. ໄວລຸ້ນກໍຄືກັນ ຄົນເຖົ້າກໍຄືກັນແຫຼະ ມັນຂາດດົນບໍ່ໄດ້ດອກ. ບໍ່ເກີນສາມມື້ແມ່ນບໍ່? ໂອ້ ບໍ່ຮອດດອກສາມມື້ ບໍ່ຮອດ ມື້ໜຶ່ງມື້ສອງ ມື້ໜຶ່ງມື້ສອງ ມື້ສາມກໍມາ ໂດຍ ປານນັ້ນແຫຼະ ປະມານນັ້ນ ມື້ໜຶ່ງມື້ສອງ ມື້ສາມຈັດ ປະມານນັ້ນ. ໂດຍ ແກະໃຫ້ ໂດຍ ກໍເອີ້ນວຽກງານວຽກບ້ານໄດ໋ນີ້ ເຂົາເອີ້ນວ່າ ຕົວນີ້ເຂົາເອີ້ນວຽກບ້ານ. ໜຶ່ງ ອັນສອງມາພັດ ພໍຄືສົມມຸດວ່າຜູ້ນີ້ນີ້ມັນມີທ້ອງ ທຳອິດເນາະ ມີທ້ອງ. ໂດຍ ລູກນີ້ພໍ່ຢາກໃຫ້ໃຫຍ່ສະກ່ອນເດ້ ຈິດໃຈຈັ່ງຢາກໃຫ້ໄດ້ລູກ ແຕ່ວ່າສົມມຸດວ່ານອນນຳກໍນອນນຳ ກໍຊຸມແມ່ຍິງເຂົາຮັກສາບໍ່ເປັນຫັ້ນເດ້ ລູກໃດ ຈະອອກນະ. ແມ່ນແຫຼະ ຈະອັນນັ້ນປານໃດ ຢາກຮູ້ ຢາກແທງ. ແມ່ຍິງເຂົາຮັກສາບໍ່ເປັນຫັ້ນ. ແມ່ນ ຄັນແມ່ຍິງເຂົາຮັກສາເປັນແຄ່ນັ້ນ ຄືນໃດກໍແກ້ໃຫ້ ໂດຍ ກໍໄດ້. ອັນນີ້ຈະເອົາລູກໄລ່ຂຶ້ນມາ ຂ້ອຍເຫັນຄົນບາງຄົນ ເຂົ້າຊິກິນກໍບໍ່ມີ ຫົວພຽງຫົວແນວນີ້ ເຮັດແນວໃດເຈົ້າ? ເຈົ້າບໍ່ຄິດຈັກດີບໍ່ ຄອບຄົວເຈົ້າ ຫຼືວ່າສຸຂະພາບເຈົ້າ? ບາງຄົນກໍຊິລົ້ມຊິຕາຍ ຈ່ອຍກໍໂວກເກກເວກ ກໍຍ້ອນລູກຍ້ອນເຕົ້າ ຄົງເອົາຕາຍແຕ່ລູກ ບໍ່ຮັກສາສຸຂະພາບຈັກເທື່ອນະ. ເນາະ ຕ້ອງຄິດໄປຫຼາຍດ້ານ ຄົນເຮົາ. ແມ່ນ ໂຕນັ້ນຫັ້ນ ປຶກສາຫາລືກັນເລື່ອງຜົວເລື່ອງເມຍ ແຕ່ວ່າ ຄວາມຕ້ອງການເຈົ້າ. ແຕ່ວ່າສະໄໝນີ້ກໍບໍ່ຍາກ ປະເພດນັ້ນຫັ້ນ ເລື່ອງການເອົາລູກນະ ມັນມີຖົງຢາງອະນາໄມເດ້. ມີຖົງ ເຂົາບໍ່ເປັນດອກ. ໂອ້ຍ ເນາະ ຄັນບໍ່ຂຶ້ນກັບເຮົາ ອັນນີ້ ກໍຊື້ມາແລ້ວແຕ່ຕະຫຼາດພຸ້ນ. ພໍ່ນີ້ກໍແລ້ວຈັ່ງວ່າ ເຂົາມາຄອມເມັນຢູ່ວິດີໂອນະ ເຂົາບອກວ່າ ພໍ່ຕູ້ຢ້ານບໍ່ມີວຽກບ້ານກາງຄືນ. ມັນບໍ່ແມ່ນ ບໍ່ແມ່ນບໍ່? ບໍ່ແມ່ນເດັດຂາດ. ພໍ່ເຊື່ອໝັ້ນຕົນເອງ. ເຊື່ອໝັ້ນຕົນເອງເນາະ. ພໍ່ຢາກຮັກສາສຸຂະພາບໃຫ້ມັນກິນຍາວນານ ຮັບປະກັນເນາະ. ເອົາຄືນລະເທື່ອ ຄືນລະສອງໄປປານນັ້ນກໍພໍ ຫຼືວ່າສອງຄືນເທື່ອໜຶ່ງ ສາມຄືນເທື່ອໜຶ່ງ ເຂົາກໍຊິຢາກອັນຫຍັງກະດຽກກະດໍບໍ່ ຜູ້ຍິງ ຂ້ອຍຄິດຫັ້ນນະ. ໂດຍ ມັນອີສັງກະດຽກກະດໍກັບເລື່ອງນັ້ນ ເອົາກັນມານີ້ມາ ຊິມີບັນຫາແຕ່ເລື່ອງດຽວອັນນັ້ນບໍ່ ຜະລຶກ ບໍ່ສ້າງບໍ່ສາຫຍັງບໍ່ ຕາມພໍ່ຄິດຫັ້ນນະ. ໂດຍ ກໍເລີຍຄິດເບິ່ງຫັ້ນນະ ກໍເວົ້າບໍ່ໄດ້ ບາງຄົນ ຄົນບໍ່ປາກກໍມີ ບາງເທື່ອມັນມັກກໍມີ ເນາະ ແຕ່ວ່າເຮົາກໍບໍ່ຮູ້. ໂດຍ ຄັນຮູ້ຕ້ອງລົມກັນແມ້ ຄັນວ່ານັ້ນນະ. ບໍ່ ບອກຊັດໆໂລດວ່າ ເອີຍ ເຮົານີ້ຄວາມຕ້ອງການຂອງເຮົານີ້ຫຼາຍເດ້ເຮີ້ຍວ່າ ແຕ່ລະຄືນເຮົາຕ້ອງການອັນນີ້ ຍັງບອກໂລດ. ບາງເທື່ອຜູ້ຍິງເຂົາບໍ່ກ້າບອກກໍມີ. ຢາກຢູ່ແຕ່ບໍ່ກ້າບອກ ແບບນັ້ນກໍມີເດ້. ບໍ່ກ້າບອກ ມັນກໍມີຈັງຫວະໃຫ້ຢາກ ເຮັດເຂີນໆເຂນໆໄປ ເຮັດຊິນ ຊິນຫຍັງໄປກໍ ຜົວກໍອົດບໍ່ໄດ້ຄືກັນ. ຮູ້ໂລດແລ້ວແບບນັ້ນເນາະ ຮູ້ແລ້ວ. ຢ່າໄປນອນແລ້ວນຸ່ງຊົງຢີນ ພຽງນີ້ໃຜຂອງກໍບໍ່ຂຶ້ນແບບນັ້ນ ເນາະ. ອີ່ຫຼີ ນຸ່ງຊົງຈົນຮອດພີ້ ນຸ່ງຊົງ ໃຜຊິແມ່ນແນວນອນນຳລູກນຳຜົວ. ໂດຍ ທຳມະດາມັນມີຊຸດນອນມັນຫັ້ນ ເນາະ. ມັນເຫັນຂາເຫັນເຂີນມັນກໍຕຶກຂຶ້ນແລ້ວ ຄົນເຮົາບໍ່ວ່າໃຜ ໃຜອົດບໍ່ໄດ້ດອກ. ຕ້ອງຍົວໆເຢຍໆແນ່ເນາະ ຄັນຕ້ອງການແທ້ຫັ້ນນະ. ໂດຍ ແຕ່ວ່າບອກກໍເວົ້າກັນຜົວເມຍ ຊິອາຍກັນຫຍັງ. ໂດຍ ຄວາມຕ້ອງການຂອງເຈົ້າ ຄວາມຕ້ອງການຂອງຂ້ອຍ ຂ້ອຍເວົ້າໄດ້ຂ້ອຍນີ້. ນຸ່ງກໍຍົວໆເຢຍໆແນ່ເນາະ ແນວມັນແຫຼະເອີຍ ຍົວຜົວຍົວຫຍັງແນ່ເນາະ. ບໍ່ຫາແຕ່ວ່າຍາມນອນແຫຼະນຸ່ງນະ ຍາມຫຼິ້ນຍາມຫຍັງກໍບາງຄົນເຂົານຸ່ງພີ້ເພິ່ນ ໂອ້ ມັນກໍຈະເຊຍໃສ່ຜູ້ນັ້ນຜູ້ນັ້ນໄດ໋ ເມຍມັນບໍ່ໄດ້ເຫັນໄດ໋ ຂອງກິນຢູ່ບ້ານຢູ່ເຮືອນ. ຂອງກິນຢູ່ບ້ານຢູ່ເຮືອນເນາະ. ຄິດໄດ້ ໂດຍ ວ່າພໍ່ວ່າບໍ່ຢາກ ບໍ່ແມ່ນວ່າຊິທຳບໍ່ໄດ້ ການບ້ານການບ້ານ ເຊື່ອໝັ້ນຕົນເອງ ສຸຂະພາບຍັງດີຢູ່. ໂດຍ FC ທັງຫຼາຍເດີ ຜູ້ຊົມຜູ້ຟັງທັງຫຼາຍ ບໍ່ເວົ້າໃນນີ້ນັ້ນ ຍັງເຊື່ອໝັ້ນຕົນເອງຢູ່ ແຕ່ຂ້ອຍບໍ່ຂີ້ໂມ້ຄືຄົນບາງຄົນໃນຄລິບ ພໍ່ເຄີຍເຫັນມາແລ້ວ. ເຄີຍເຫັນມາແລ້ວເນາະ. ເວົ້າຄືຊື່ໆເນາະ. ໂອ້ຍ ຈັກແລ້ວ ເວົ້າຄືຊື່ແຕ່ເຮັດບໍ່ໄດ້. ເອົາເມຍເດັກນ້ອຍຈົນໄດ້ປ້ຳໄດ້ຫຍັງ ມັນຍັງໄປດຶງຖືນມາ ຍັງໄປດຶງຖືນມາບໍ່ໄດ້ ຢາກຂ້າຢາກຟັນກັນ. ໂອ້ຍ ບໍ່ແມ່ນດອກເນາະ ແບບນັ້ນເນາະ. ບໍ່ແມ່ນດອກ ຄົນເຮົາບໍ່ເຖິງຂະໜາດນັ້ນດອກ. ເຂົາໄດ້ເອົານຳເຈົ້າ ເຂົາຢູ່ໃນນອນນຳເຈົ້າ ເຂົາບໍ່ເຮັດເຖິງຂະໜາດນັ້ນດອກ. ໂດຍ ລູບຊື່ໆ ເຂົາກໍຕຶງຢູ່ແຫຼະເດັກນ້ອຍ. ຕຶກໂລດແຫຼະເນາະ. ອ້າວ ບໍ່ແມ່ນພໍ່ບໍ່ເຄີຍເອົາເດັກນ້ອຍ ພໍ່ເອົາເດັກນ້ອຍໝົດ ຜ່ານມານີ້ແມ່ນເວົ້າ 15 ປີ 14 15 ປີໝົດ. ເມຍຜູ້ນີ້ແຮ່ງ 13 ປີນີ້. ໂດຍ. ກໍຍັງຈົນມີລູກມີເຕົ້າ. ນາງອ້ອຍເນາະ. ເອົ້າ ກໍບາງຄົນກໍແມ່ນອີ່ຫຼີ. ນາງຫວຍເທົ່າໃດວະ ຕອນເອົາທຳອິດນະ ນ້ອງໝວຍນີ້? 14 15 14 15 ເນາະລາວ. ໂອ້ ຜູ້ຢູ່ເຊໂນກໍ 15 ຕອນເອົາທຳອິດຫະ. ເອີ ຜູ້ຢູ່ເຊໂນກໍແຮ່ງເຕັກ ຊ່ຳຂ້ອຍລ້ຽງເອົາໄດ໋. ອໍ ບໍ່ເຄີຍຜ່ານຜູ້ຊາຍຈັກດີເລີຍ. ສອງຄົນນີ້ຂ້ອຍບໍ່ຮູ້. ອັນເມຍຜູ້ທີໜຶ່ງອະເນາະ. ເອີ 14 15 ຄືກັນນະກໍໄດ້. 14 15 ນີ້ ນອນນີ້ຈົນວ່າສາມຄືນພຸ້ນຈັ່ງໄດ້ນອນນຳມັນ. ມັນແບບອັນຢູ່ໃນຄລິບເຂົາເຮັດຫັ້ນແຫຼະ. ໂດຍ. ແຕ່ເຮົາບໍ່ເຮັດແຮງເຖິງຂະໜາດນັ້ນ. ເອີ ເຖິງຂະໜາດຊິດຶງຖືດນີ້ນັ້ນ. ຄ່ອຍໆເນາະ. ຄ່ອຍລູບຄ່ອຍບາຍໃຫ້ມັນອັນນັ້ນ. ແນວໃດກໍເປັນ ໄປງົມໄປກໍຢ່າ. ເອີ ຄ່ອຍລູບຄ່ອຍບາຍໄປ ບັດມັນດຶງແລ້ວມັນອັນນັ້ນດອກ. ແນວໃດກໍເມຍເຮົາເນາະ. ເມຍເຮົາແນວໃດ ແຕ່ງແລ້ວຮຽບຮ້ອຍ. ແຕ່ງແລ້ວ ມັນຊິໄປໃສ? ຊິໄປດຶງຖືນດຶງທຳມັນຫຍັງ? ເຮັດພິລຶກ ຊ່ຳດຽວກັບໄປຫາລັດກຸ່ມຜູ້ສາວນະ ບໍ່ເອົາ ແມ່ນບໍ່? ບັນຫາທີໜຶ່ງ ບັນຫາທີສອງ ຄືພໍ່ເວົ້ານະ ຕ້ອງຮັກສາສຸຂະພາບ. ໂດຍ. ເຮັດໂຕນີ້ມັນບໍ່ແມ່ນບໍ່ເສຍສຸຂະພາບເດີ. ເມົາຕະຫຼອດເນາະ. ເມັດເລືອດຂາວເຈົ້າໄດ໋ ຜູ້ຊາຍໄດ໋. ໂດຍ. ຜູ້ຍິງນີ້ບໍ່ເວົ້າແລ້ວ ຕອນເກີດລູກເກີດເຕົ້າພຸ້ນແຫຼະ ຈ່ອຍເລືອດອອກຫຼາຍ. ເຈົ້າໄປເມົາຕະຫຼອດເນາະ. ຜູ້ຊາຍນີ້ມັນເລືອດຂາວອອກຕະຫຼອດ ເລືອດຂາວໄດ໋ ອັນນັ້ນໄດ໋ ມີເລືອດຂາວ ເລືອດຂາວແລ້ວນັ້ນເນາະ. ເອີ ມີ FC ມາຄອມເມັນໃນກອງຄລິບຫຼາຍ ກໍສົງໄສພໍ່ຕູ້ປືນຟືດແລ້ວເຂົາວ່າ. ໂອ້ ເຊື່ອໝັ້ນ ເຊື່ອໝັ້ນເນາະ FC ເຊື່ອໝັ້ນ ຫາຍຫ່ວງເນາະ ເຊື່ອໝັ້ນ. ດຽວນີ້ກໍມັນດົນແລ້ວບໍ່ໄດ້ອັນນັ້ນນີ້ ມັນຫິວຢູ່ດຽວນີ້ນີ້ ບໍ່ມີເງິນມີຄຳນີ້ ຢາກອອກນອກຢູ່ ບໍ່ມີລົດມີຍົນນີ້. ໂດຍ. ໂຜດທານລົດຍົນໃຫ້ແດ່ນັ້ນນະ ຜູ້ຊົມຜູ້ນັ້ນທັງຫຼາຍ. ຊິໄປພິສູດນີ້ເນາະ. ເອີ ຊິໄປພິສູດຕົວເອງນີ້ ຢູ່ໃນນອກນີ້ ຊິຍ່າງມັນກໍໂພດນີ້ ໂອ້ ບໍ່ໄຫວ ເງິນກໍບໍ່ມີ. ໂດຍ. ຊື້ເຂົ້າຊື້ນ້ຳກໍທັງຍາກແລ້ວນີ້. ໂດຍ. ຊ່ຳເງິນເດືອນໜ້ອຍບໍ່ຫຼາຍ ບໍ່ແມ່ນວ່າເວົ້ານີ້ນັ້ນດອກ. ງວດ ງວດໜຶ່ງ 2-3 ລ້ານນີ້ແຫຼະ. ໂດຍ. ເຮັດນະ ຍັງຫຼາຍ ຊິມີຫຍັງຫຼາຍ. ໂດຍ. ບັດນີ້ໝາກເຜັດກໍຢາກຊື້ ແປ້ງນົວກໍຢາກຊື້. ອ້າວ ບັດນີ້ເປັນສະບອກສະແພັບ ຄືມື້ນີ້ແຫຼະ ແພັບ ໂດຍ ນີ້ ແພັບ ຢືມນຳເຂົາກ່ອນໄດ໋. ໂດຍ. ເງິນເດືອນບໍ່ທັນອັນນ່າ ແຟັບນີ້ບໍ່? ເງິນເດືອນບໍ່ທັນໄດ້. ໂດຍ. ກະທົງ 30 ໄດ້ເງິນເດືອນແຕ່ລະງວດນີ້ຈ່າຍຫຍັງແດ່? ຈ່າຍ ພາລະນີ້ສ່ວນຫຼາຍ. ພາລະບໍ່? ສ່ວນຫຼາຍນີ້ ອັນນັ້ນ ເຄື່ອງເຮືອນຫາມື້ ເຄື່ອງເຮືອນເນາະ ເຄື່ອງເຮືອນ ເປັນຈົກເປັນສ່ວນ ເປັນພ້າເປັນມີດ ເຈົ້າຊື້ນະ ເປັນຂອງກິນຂອງຢູ່ພໍ່ນະ. ໂດຍ. ເປັນຄຸແຂ້ງແອ່ງອັນນີ້ນັ້ນແຫຼະ. ໂອ້ ຂອງກິນນີ້ແຫຼະ ບໍ່ໄດ້ຊື້ແນວອື່ນດອກ ບໍ່ໄດ້ຊື້ອັນນີ້ນະ. ໃຫ້ລູກນຳບໍ່ ຫຼືວ່າບໍ່ໄດ້ໃຫ້? ເອີ ໂຕນີ້ໃຫ້ຢູ່ແລ້ວ ໃຫ້ຢູ່ແລ້ວ ໃຫ້ຢູ່ແລ້ວເນາະ ບໍ່ໄດ້ພາດ ແຕ່ລະເດືອນ ເດືອນລະແສນ ໂອ້ 2 ແສນ. ເພາະວ່າເປັນຫຍັງເຮົາຈຶ່ງຖາມແບບນີ້ ຍ້ອນວ່າ FC ເພິ່ນຖາມມາ ເງິນເດືອນບຳນານເຈົ້າງວດໜຶ່ງ 4-5 ລ້ານ ໄດ້ຍິນເຂົາເຈົ້າຄອມເມັນມາ ເຈົ້າຄືບໍ່ມີເງິນຫັ້ນນະ. ບໍ່ຮອດດອກ 4-5 ລ້ານ ບໍ່ຮອດບໍ່? 3 ລ້ານປາຍ. ໂດຍ. 3 ລ້ານປາຍ. ໂດຍ ອໍ ເຂົາເວົ້າຊື່ ເວົ້າຊື່ໆເນາະ. ບາງເທື່ອຍາມພໍ່ເມົາພໍ່ຫຍັງບໍ່ ຫຼືວ່າ ໂດຍ ເວົ້າໄປກໍຜິດພາດ ຂໍອະໄພ ບໍ່ຮອດພຸ້ນດອກ. ໂດຍ ອໍ 3,556,790. ໂດຍ ອໍ ເວົ້າບໍ່ມັນສຸດ ຊື້ສອງສາມເທື່ອຊື້ກໍເບິດລະເນາະ. ຊື້ນີ້ບໍ່ແມ່ນເວົ້າເດີ ຜູ້ຊົມຜູ້ຟັງທັງຫຼາຍ ການຊື້ນີ້ ໂອ້ຍ ເງິນເຮົາລ້ານໜຶ່ງຊ່ຳກັບແສນໜຶ່ງເດີ. ໂດຍ ແມ່ນ ແມ່ນບໍ່? ແມ່ນໆ. ເຂົ້າພໍ່ໂລເທົ່າໃດ ພໍ່ຊື້ນີ້ ນີ້ກໍໝົດລະເດ້ນີ້. ໂດຍ. ຍັງເທົ່າໃດນະນີ້ ຊິໝົດ ອໍ ຍັງໜ້ອຍໜຶ່ງເນາະ. ເອີ ຊື້ແຕ່ເດືອນແລ້ວນີ້ ນີ້ກໍຊິ ໂດຍ ຊື້ອີກຈັກໜ້ອຍນີ້ ໄດ້ ຈັກໂລເທົ່າໃດດຽວນີ້ ເຂົ້າດຽວນີ້? ໂອ້ ໂລ 20 ປາຍພັນບໍ່ ໂລ 10 ປາຍນີ້ແຫຼະ. ມັນມີຫຼາຍລຸ້ນ ມີຫຼາຍຂະໜາດ ລຸ້ນ 700,000 ເປົາໜຶ່ງ ລຸ້ນ 650,000. ໂດຍ. ແລະລຸ້ນ ໂອ້ຍ ເຂົາ ມື້ນີ້ຂ້ອຍຖາມເບິ່ງ ເຂົາເຮັດເປັນຈຸກເປັນຈຸກ 180,000 ແຕ່ວ່າຫຼາຍບໍ່ ໂອ້ຍ ໜ້ອຍດຽວບໍ່ຊໍນີ້ນະ. ອໍ ເຂົາເຮັດເປັນຈຸກອັນນ່າ ເປົານ້ອຍໆອັນນັ້ນນະ. ໂດຍ. ຈຸກວ່າຂ້ອຍຖາມວ່າເທົ່າໃດນີ້ 180,000. ໂດຍ. ຂ້ອຍບໍ່ຊື້ ຂ້ອຍມາຢືມເງິນເຂົາ 100,000 ໄປກ່ອນ. ໂດຍ. ຢາກໄດ້ແຟັບໄດ້ຫຍັງນີ້ ຊື້ແຟັບຊື້ສະບູເນາະ ສະບູອາບມັນໝົດ ແປງສີຟັນ ແປງສີຟັນກໍໝົດນີ້ ກໍຢາກຢືມ ໂດຍ 100,000 ແຊມພູສະຫົວ ແລ້ວກໍຊື້ອັນນີ້ມາໃຫ້ລູກອີກ ຢາສະຫົວ ຊື້ຫຍັງ? ຢາສະຫົວກໍຊື້ ຊື້ເຂົ້າປຽກ ໂດຍ ກັບອັນນັ້ນມາໃຫ້ລູກ. ອໍ ກິນໄດ້ແນວນັ້ນ. ໂດຍ. ກັບນ້ຳບອກນ້ຳຫວານ ສະຫຼຸບແລ້ວຄື ກໍຍັງໝົດລະ ຈູເດືອນ ຈູເດືອນເນາະ. ເອີ ສະຫຼຸບແລ້ວ ເຮັດແນວໃດເວົ້າ ເດືອນຈູເດືອນ ເດືອນຈູເດືອນນັ້ນແຫຼະ ເດືອນຈູເດືອນ ເຂົາເອີ້ນວ່າງວດຈູງວດ. ເງິນເດືອນກໍບໍ່ຫຼຳບໍ່ຫຼາຍ. ໂດຍ. ເພິ່ນກໍບໍ່ໄດ້ເພີ່ມ. ໂອ້ຍ ເຖິງຊິ 3-4 ລ້ານ ຫຼື 5 ລ້ານກໍຊ່າງ ເງິນຊຸມື້ນີ້ເງິນເຟີ້. ແມ່ນ. ເຈົ້າຊື້ສອງສາມເທື່ອກໍເບິດແລ້ວເງິນຊ່ຳນັ້ນນະ. ລ້ານໜຶ່ງ ເຈົ້າມີເງິນລ້ານ ເຈົ້າໃຫ້ເຈົ້າເວົ້າວ່າເງິນແສນເດີ. ແມ່ນໆ ຖືກຕ້ອງພໍ່ຕູ້ ຜູ້ຊົມຜູ້ຟັງທັງຫຼາຍເດີ. ແມ່ນແຫຼະ. ເຈົ້າຢ່າເວົ້າວ່າເງິນລ້ານ ເຈົ້າໃສ່ມືໄປ ເຈົ້າວ່າເງິນລ້ານ ບໍ່ແມ່ນ ເງິນແສນ. ເງິນແສນ. ຖ້າເງິນແສນເປັນເງິນ 10 ພັນ. ແມ່ນໆ ຖືກຕ້ອງ. ມັນນັ້ນ ຂອງກິນນີ້ ຖົງ 10 ພັນ ຖົງ 5,000 ຫາຍາກເລີຍຢູ່ຕະຫຼາດ. ລະດັບຫຼັກ 20 ສ່ວນຫຼາຍ ຫຼັກ 10 ຂຶ້ນໄປ ແຕ່ວ່າຫາຍາກຫຼັກ 10 10 ກໍເປັນ 10 ບໍ່ຢາກຄ່ອຍມີແລ້ວໃດ ແຕ່ບໍ່ແມ່ນຊີ້ນແມ່ນໄຂ່ຫຍັງແລ້ວ ບາລັດຊື້ອັນປີ້ງປາຫັ້ນ ປີ້ງໜຶ່ງ 25 ພັນ ແນ່ ຕົວນ້ອຍເດ້ ຕົວໃຫຍ່ຫັ້ນ 30 ແນ່ ໃຫຍ່ກວ່ານີ້ອີກ 40 ປີ້ງໜຶ່ງ ກໍແນວນັ້ນແຫຼະ ກໍຍັງວ່າຈະໄປຄິດວ່າເງິນ ປີ້ງໝູກໍ 3 ລ້ານ 4 ລ້ານ 5 ລ້ານ ເຮັດຫຍັງຢູ່ ປຸ້ຍ ທໍ່ເຂົ້ານີ້ກໍບໍ່ພໍແລ້ວນີ້ ໂດຍ ມັນນີ້ເຈັບເປັນເອັນອຸ່ນອີກ ໄອອອກຮອງແຮງກໍຊື້ຢາກິນອີກ ບາງເທື່ອ ອ້າວ ເຈັບທ້ອງຊາເລັກໆນ້ອຍໆ ໄປຊື້ກິນອີກ ໂດຍ ມັນກໍໝົດໄປ ແມ່ນແຫຼະ ທ່ານຜູ້ຊົມຜູ້ຟັງທັງຫຼາຍເອີຍ ແນວນັ້ນແລ້ວ ໂດຍ ກໍມັນຫັ້ນນະ ສາເຫດຈຶ່ງ ສາເຫດ ສາເຫດຈຶ່ງຈົນຕະຫຼອດ ບໍ່ແມ່ນພໍ່ນີ້ ໂດຍ ທີ່ໄປນັ່ງກິນເຫຼົ້າກິນເບຍດອກ ພໍ່ບໍ່ຄິດຈັກດີ້ເລື່ອງນັ້ນ ໂດຍ ກໍປະຕິເສດບໍ່ໄດ້ ຍາມສຸຂະພາບແຂງແຮງ ໄປພໍ້ໝູ່ພໍ້ຫຍັງ ກິນອາຫານຫຍັງມື້ອື່ນ ເຂົາກໍກິນ ໂດຍ ກິນກໍບໍ່ກິນຫຼາຍດອກ ກໍຄິດໃສ່ສຸຂະພາບ ເຖົ້າແກ່ແລ້ວ ໂດຍ ຖືວ່າຊ່ຳນັ້ນເນາະ ເຂົາເອີ້ນວ່າເລື່ອງເງິນເດືອນ ຊ່ຳເງິນເດືອນ ພໍດີເດືອນຈູ້ເດືອນ ອັນນີ້ກໍໝາກກະບົກເນາະນີ້ເນາະ ແມ່ນບໍ່? ເອົາມາຕອກ ເກັບມາໄວ້ກິນຫັ້ນແລ້ວ ຍາມຢາກ ແຖວທີ່ຫາໄດ້ ສິ່ງທີ່ມີຢູ່ໃນແຖວນີ້ ໂດຍ ຫາມາໄວ້ ຜົນລະໄມ້ປ່າ ຍາມມັນໝົດ ຍາມມັນເຮົາຢາກກິນ ເຫັນບໍ່ນີ້ ແຖວນີ້ມາຫຸ້ມກິນແຕ່ນຳພໍ່ນີ້ ໂດຍ ເກັບຜົນລະກຳ ບາງເທື່ອເຂົາຂຶ້ນມາໄປຕອກ ໝາກກະບົກ ພໍໄດ້ກິນຍອດ ໝາກໄມ້ປ່າ ຫຼືວ່າຜົນລະໄມ້ປ່າ ພາສາໄທເອີ້ນ ມັນແຫ້ງແລ້ວມາຕອກກິນມັນ ຈັກໂລໜຶ່ງ ມັນຄັກ ໂລໜຶ່ງກໍປະມານ 10-20 ພັນກີບ ປະມານ 20 ພັນກີບ 20 ພັນ 20 ພັນ ປະມານນັ້ນແຫຼະ ຕອກແລ້ວໄດ໋ ໂດຍ ອັນນີ້ຂ້ອງ ຂ້ອງຫາປູຫາປາເນາະ ໃສ່ປາ ຂ້ອງຫາປາກໍໃຊ້ບໍ່ໄດ້ແລ້ວ ມັນອັນນັ້ນ ຫ້ຽນແລ້ວເນາະ ມັນຫ້ຽນມັນເພແລ້ວ ພໍເກັບເອົາຊື່ ໂດຍ ເກັບໃສ່ຫອຍມາມື້ນັ້ນ ເອົາໃສ່ຫອຍໃສ່ຫຍັງ ໃສ່ຫອຍໄດ້ຢູ່ ໂດຍ ໃສ່ຂຽດມັນດອງເອົາໝົດ ປູປານະ ຕົວນີ້ບ່ອນໄວ້ອັນຖ້ວຍຊາມເນາະ ແມ່ນ ຈານຊາມ ມັນຊ່ຳນີ້ແຫຼະ ບໍ່ມີໂຕະມີຕັ່ງຫຍັງ ຢາກໄດ້ ໂດຍ ຢູ່ໂຕະນີ້ ອັນນີ້ມັນບໍ່ມີເງິນ ໂດຍ ຢາກໄດ້ໂຕະອັນໜຶ່ງຊາງາມໆມາຕັ້ງນີ້ ໂດຍ ບາງເທື່ອໝູ່ຄູ່ມາກໍເຮົາເອົາລົງກະລາງໄປ ພໍໄດ້ ໂດຍ ນັ່ງ ເປັນຕັ່ງເປັນນັ້ນ ສອງສາມຕັ່ງ ຢ່າມັນ ຄ່ອຍເປັນຄ່ອຍໄປ ແມ່ນແຫຼະ ຢູ່ແບບນີ້ແຫຼະ ຈັກມື້ໃດເຂົາຊິໃຫ້ອອກເນາະ ນີ້ ກໍຈັກມື້ໃດກໍເດືອນ 12 ນີ້ແຫຼະ ເດືອນ 12 ໝູ່ກໍມາໄລ່ໜີແຫຼະ ເດືອນ 12 ກໍຕໍ່ລອງ ຕໍ່ລອງເບິ່ງ ໂດຍ ຕໍ່ລອງຂໍຢູ່ເບິ່ງກ່ອນ ຢູ່ຊ່ຳນີ້ກໍໂອເຄລະ ໄດ້ເງິນໄດ້ຄຳ ເຮັດໃສ່ດິນເຂົາ ເຈົ້າໄປເຮັດງາມເຂົາກໍສັ່ງມ້າງຄືເກົ່າ ລູກຊາຍເຂົາປະ ແມ່ນແຫຼະ ລູກສາວເຂົາປະ ລູກຊາຍສາວເຂົາປະ ແມ່ນແຫຼະ ຊິເຮັດງາມກໍເຮັດບໍ່ໄດ້ ແມ່ນ ເຮັດງາມບໍ່ໄດ້ ເຖິງສົມມຸດວ່າມີເງິນເນາະ ເຮັດງາມກໍເຂົາມາໃຫ້ມ້າງ ເຂົາໃຫ້ເຈົ້າມ້າງຄືເກົ່າ ລູກເມຍປະກໍຊິຍ້ອນແນວນີ້ແຫຼະ ຍ້ອນມັນຄວາມບໍ່ມີນີ້ແຫຼະ ໂດຍ ນອນເຮືອນແບບນີ້ ມັນກໍຈົມຢູ່ ເຈັບຫຼັງເຈັບແອວ ເຈັບຫຼັງເຈັບແອວລະຈົມ ອໍ ຍ່າງ ໂຄບໆຄາບໆກະພາກເນາະ ຄົນ ຄືບໍ່ແມ່ນຄົນບ້ານນອກນະ ເມຍຂ້ອຍອີ່ອ້ອຍ ບໍ່ແມ່ນເວົ້າດອກ ດຽວວ່າ ຄວາມອົດທົນບໍ່ມີຈັກດີ້ ໂດຍ ອົດທົນບາກບັ່ນ ຈົມເຈັບຫຼັງເຈັບແອວເນາະ ນອນຍ່າງໂບະໆບາບໆ ລະຈົມ ກ່ອນມັນຈະໄປນອນນະ ເມືອນອນເຮືອນແມ່ ອໍ ເກືອບເປັນປີ ບັດນີ້ມັນນອນຫ່າງເຫີນໄກກັນ ບັດນີ້ ອ້າວ ຄິດໄປ ຄິດໄປໃນໃໝ່ແລ້ວຄົນ ໂດຍ ວ່າໃຜແລ້ວເຮີ້ຍ ເກືອບເປັນປີພຸ້ນລະເມືອນອນເຮືອນລາວ ຈຶ່ງໄດ້ປະກັນ ເກືອບຮອດປີແລ້ວ ອໍ ຊ່ວງລາວເມືອນອນເຮືອນລາວ ເຈົ້າກໍນອນຢູ່ພີ້ຜູ້ດຽວເຈົ້າ ຢູ່ຜູ້ດຽວຢູ່ພີ້ແຫຼະ ໂດຍ ດົນໆຈັ່ງໄປຫາເທື່ອໜຶ່ງ ວ່າຊັ້ນຊະເນາະ ໄປນີ້ກໍໄປຄູ່ມື້ຢູ່ ໄປຄູ່ມື້ ໄປກິນເຂົ້າກິນນ້ຳ ໂດຍ ແຕ່ວ່າມັນຊິໄປຢູ່ໄປນອນນຳກັນນະບໍ່ໄດ້ແລ້ວ ມັນ ໂດຍ ເຮືອນເຂົາກໍຫຼາຍຄົນ ນອນ ໂດຍ ລຽລະດົກລະດາດກາຍກັນຢູ່ກະທຶກ ໂດຍ ແຕ່ມັນມັກແນວນັ້ນ ໂດຍ ລາວກໍທ່ຽວໄປທ່ຽວມາແລ້ວເນາະ ເຮືອນຫຼັງນີ້ນະ ໄລຍະໜຶ່ງທ່ຽວໄປທ່ຽວມາ ໂດຍ ໂທລະສັບ ອໍ ຕໍ່ມາໄລຍະຫ່າງໆມາ ຊິຮອດປີຮອດຫຍັງເລີຍບໍ່ມາເລີຍ ອໍ ແນວນັ້ນ ໂດຍ ຂຶ້ນກັບຈິດໃຈເຂົາ ບາງເທື່ອຕອນນັ້ນກໍເຂົາມາສວມໃສ່ແລ້ວ ເຂົາສວມໃສ່ກໍເປັນປີແລ້ວ ຜົວມັນຄູ່ມື້ ຜົວມັນເອົານີ້ ຈັກແຫຼະ ຈັກໃຜແຫຼະ ເຮົາບໍ່ໄດ້ເຫັນນຳ ຕິດກັນເປັນປີ ຈັກໃຜແລ້ວບໍ່ ອ້າວ ຢ່າ ຜ່ານໄປແລ້ວເນາະ ດຽວມັນຜ່ານໄປແລ້ວ ຕົນເປັນທີ່ເພິ່ງຂອງຕົນ ແມ່ນ ບໍ່ມີຫຍັງ ສິ່ງທີ່ຫາໄດ້ກໍຫາກິນເປັນຜັກເປັນຫຍ້າ ແມ່ນ ພໍບໍ່ຕາຍ ຊື່ມື້ຊື່ວັນໄປຫັ້ນແຫຼະ ບາງເທື່ອມື້ອື່ນອາດຈະເຈີຜູ້ງາມຜູ້ດີ ໂອ້ ແນວ ກໍມີວ່າໄປສ້າງ ມີ FC ຊິຊ່ວຍແຕ່ງໃຫ້ເຈົ້າຢູ່ FC ຊິຊ່ວຍແຕ່ງເມຍໃຫ້ກໍມີແຫຼະ ສາທຸ ກໍພໍຊິຕັ້ງໃຈຫາແລ້ວ ຄະແນນນັ້ນນະ ໂດຍ ຕັ້ງໃຈຫາ ໃຫ້ມັນຄັກໆ ໃຫ້ມັນຄົງໃນບາດນີ້ໄດ໋ ຊິໄດ້ສັນຍາກັນຄັກແນ່ແຫຼະ ສັນຍາຄັກແນ່ ເບິ່ງດີໆ ຄັນບໍ່ໝັ້ນຄົງແລ້ວຊິເສຍໃຫ້ກັນນະ ໂດຍ ຊິລົງທຶນເວົ້າເຖິງຂະໜາດນັ້ນແຫຼະ ໂດຍ ອັນນີ້ໄປໃຜໄປມັນບໍ່ໄດ້ຫຍັງນີ້ ເລີຍບໍ່ມີທຶນມີຮອນຫຍັງເຈົ້າ ເຄື່ອງນີ້ມີສອງບ່ອນເນາະ ຫອຍເນາະ. ເອີ ສອງບ່ອນ. ຫອຍໄວ້ຫັ້ນນີ້. ເຄື່ອງບໍ່ຊູນຸ່ງມັນຄືວ່າຫຼາຍ. ຕົວນີ້ມີ ຕົວນີ້ກໍເນາະ. ເຄື່ອງເຂົາໃຫ້ແດ່ຈຳນວນໜຶ່ງ. ໂດຍ. ເຂົາໃຫ້ຫຼາຍເຄື່ອງ. ໂດຍ ອໍ ຄົນທານກໍຫຼາຍ ເປັນຊ່ວງຫຼາຍຊ່ວງນັ້ນ. ໂດຍ ໂດຍ. ຫ້ວຍ ແມ່ນຫຍັງອັນນີ້? ໃສ? ຄືສິ້ນນີ້. ວ້າຍ ສິ້ນນີ້ກໍສິ້ນ. ບໍ່ແມ່ນສິ້ນນ້ອງອ້ອຍບໍ່ນີ້? ແມ່ນແລ້ວ ສິ້ນມັນບໍ່ເອົາເມືອນີ້. ໂດຍ ອໍ ສິ້ນນ້ອງອ້ອຍ. ສິ້ນນ້ອງອ້ອຍແຫຼະ. ຕັ້ງແຕ່ຄາວຍັງຢູ່ນຳກັນພຸ້ນນີ້. ເອີ ອໍ ພໍແຕ່ໄດ້ເບິ່ງອັນນີ້ແຫຼະ. ໂດຍ ເຫັນໜ້າກໍເບິ່ງແຕ່ສິ້ນ. ໂອ້ ບັດຜູ້ນີ້ພັດ ຜ້າຖົງ. ໂດຍ. ຜູ້ນີ້ເບິ່ງທັງສິ້ນທັງກະໂຕຄົນ. ໂດຍ. ເມຍເກົ່າຜູ້ນີ້. ໂດຍ. ຢ່າມັນ ເຂົາບໍ່ມາເອົາ. ລາວກໍປະເລີຍ ບໍ່ມາເອົາເລີຍເນາະ. ຈັກຄ້ານ ເສື້ອຜ້າລາວ ບໍ່ຢາກຈັບໄດ໋ ມັນບໍ່ໄດ້ເປັນເມຍແລ້ວ ບໍ່ຢາກຈັບໄດ໋. ແມ່ນບໍ່? ບໍ່ຢາກຈັບ ແມ່ນຈັບຄູ່ຄືນບໍ່? ບໍ່ ໂອ້ ບໍ່ຈັບ. ໂດຍ. ຈັບ ບໍ່ຈັບເນາະ. ບໍ່. ມີແຕ່ປະໄວ້ຫັ້ນແຫຼະ. ປະຫັ້ນແຫຼະ ເຂົາມາເອົາ ຈົນໄປບອກພໍ່ບອກແມ່ມັນມາເອົາ. ບໍ່. ໂດຍ ພໍໄດ້ແຍງແລ້ວ ບໍ່ເຫັນຄົນກໍເຫັນສິ້ນກໍເນາະ. ແຍງ ຈັກອີ່ຫວຍມັນສັ່ງຈູດຖິ້ມລະ. ໂອ້ຍ ນ້ອງຫວຍສັ່ງຈູດຖິ້ມບໍ່? ອ້າວ ໂອ້ໂຫ ເອົາໄວ້ຫຍັງມັນວ່າ ຈູດຖິ້ມນະແມ່. ແມ່ນຂອງມັນໄດ໋ ຄິດໄປຄິດມາເດ້. ຈູດຫຍັງ ເສື້ອຜ້າອາພອນ ເຄື່ອງໃຊ້ຂອງສອຍ. ກໍນັ້ນແຫຼະ ຂ້ອຍຄິດໄປຄິດມາ ປະຮ້າງເລີກລາກັນກໍປະໃຫ້ເຂົາມາເອົາຄືນ ຄັນເຮົາບໍ່ຢາກເຫັນ. ຄັນເຮົາຍັງຢາກເຫັນຢູ່ ເຮົາກໍປະໄວ້ນີ້ ພໍໄດ້ແຍງ. ບໍ່ຢາກເຫັນແລ້ວ ບໍ່ເບິ່ງເອົາ. ບໍ່ເບິ່ງ. ຕາບໍ່ເລືອດໄປທາງນັ້ນ. ແມ່ນເນາະ ຕາບໍ່ເລືອດເບິ່ງແລ້ວກໍແລ້ວເນາະ. ໂອ້ ປະໄວ້ຫັ້ນແຫຼະ. ສິ້ນຜ້າຖົງຫ້ອຍຢູ່ນີ້ ຕັ້ງແຕ່ຄາວຢູ່ນຳກັນ. ສິ້ນເມຍຜູ້ທີສາມຂອງນ້ອງອ້ອຍຍັງຢູ່ ປະຢູ່ນີ້ແລ້ວພໍ່ເຖົ້າເອີຍ. ໃຫ້ນ້ອງອ້ອຍມາເອົາເອງເນາະ. ໄປຈູດໄປຫຍັງເສື້ອຜ້າເຂົາ. ແມ່ນ. ບາງເທື່ອເຂົາຄຶດຈື່ແລ້ວເຂົາມາເອົາເອງເສື້ອຜ້າເຂົາ. ເອີ ເປັນຄົນໃຈຮ້າຍໂພດນະ. ຮະ? ວ່າຄືເຮັດແບບນັ້ນຄືຊິເປັນຄົນນະ. ແມ່ນ. ໃຈກະບົດໂພດເນາະ. ແມ່ນແຫຼະ. ເຂົາບໍ່ເອົາກໍຊ່າງເຂົາ ປານນີ້ແຫຼະ ເຮັດຈັ່ງໃດ. ແນ່ ເຫັນບໍ່? ເອີ ໂອ້ ແຮງມັນເລີຍເດ້ບາດເນາະ ບາດແຜ. ເອີ ຄັກເລີຍເດ້ບາດນີ້. ໂອ້ ຢາໄດ້ຜົນເນາະ ຄັກເນາະ ຄລີນິກນີ້ເນາະ. ສະເພາະແລ້ວທ່ານໝໍຜູ້ຂາຍຢາລາວບໍ່ວາງຢາໃຫ້ເນາະ ລາວບໍ່ຍອມວາງຢາໃຫ້. ບໍ່ຍອມໄດ້ລາວ. ເພາະວ່າລາວວ່າຕ້ອງແນະນຳໃຫ້ໄປກວດແມ່ນບໍ່? ລາວວ່າຕ້ອງໄປກວດເລືອດ. ເຂົາຮຽນມາພໍແຮງແລ້ວ ມັນເປັນກົດຂອງເຂົາແບບນັ້ນ. ເຂົາຈະບໍ່ວາງຢາໃຫ້ທົ່ວທີບ. ຮ້ານໃດຄືກັນ. ເອີ ບາງເທື່ອບາງຮ້ານບໍ່ຈັກໄດ້ ຢາກໄດ້ແຕ່ເງິນຫັ້ນ ເຂົາຮູ້ຢູ່ ແຕ່ເຂົາຂາຍໃຫ້ເຈົ້າເດ້. ໂດຍ. ແຕ່ສ່ວນຫຼາຍເຂົາບໍ່ເຮັດແນວນັ້ນດອກ ເຂົາຢ້ານ ເນາະ. ມັນເປັນມາແລ້ວເຂົາ ເຂົາຢ້ານຜິດພາດຄືກັນ. ຄວາມຮັບຜິດຊອບຄືກັນໄດ໋. ເພາະວ່າຢູ່ຮ້ານຂາຍຢາຂອງລາວ ມັນບໍ່ມີເຄື່ອງກວດຢູ່ຮ້ານລາວນະ ລາວຈຶ່ງແນະນຳໄປຄລີນິກ. ຢູ່ຄລີນິກມັນຈະມີເຄື່ອງກວດທັນສະໄໝເດ້. ຖ້າມີຢາ ອັນສົມມຸດວ່າມີໃບບິນສັ່ງຢາຈາກຄລີນິກໃຫ້ມາຊື້ຢານຳລາວ ລາວຂາຍໃຫ້ແບບນັ້ນ. ມັນມີລາຍເຊັນໝໍ ແມ່ນໆ ໝໍກວດ ໝໍກວດນະ. ເອີ ມັນມີລາຍເຊັນໝໍຕວດ. ເອົາ ກໍຈະມີປະມານນີ້ແຫຼະພີ່ນ້ອງເອີຍ ວິດີໂອນີ້ ຄລິບນີ້ກໍຈົບສິ້ນໄວ້ພຽງສ່ຳນີ້ເນາະ. ດຽວຕິດຕາມເສັ້ນທາງການເດີນທາງຂອງບ່າວລັດ ແລະ ວິຖີຊີວິດຂອງພໍ່ຕູ້ປືນແກັບໄດ້ໃນວິດີໂອຖັດໄປເນາະ. ວິດີໂອນີ້ລາທຸກຄົນໄປກ່ອນ. ສະບາຍດີ. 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 ຢູ່ດີມີແຮງກັນໝົດສູ່ຄູ່ສູ່ຄົນເດີ.